ເປີດບໍລິການຫ້ອງການຄຸ້ມຄອງພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ. ພິທີເປີດຫ້ອງການຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ສາຂາເມືອງປາກງື່ມ ຈັດຂຶ້ນໃນວັນທີ 2 ພຶດສະພາ 2025 ຢູ່ບ້ານນາຊອນ ເມືອງປາກງື່ມ ໂດຍມີທ່ານ ສິລິລາດ ພົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງ, ທ່ານເຈົ້າເມືອງປາກງື່ມ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ບຸນປອນ ບຸນສົມຫວັງ ຫົວໜ້າກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ກ່າວວ່າ ໂຄງການກໍ່ສ້າງຫ້ອງການຄຸ້ມຄອງພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ ເກີດຂຶ້ນໄດ້ກໍຍ້ອນການຊີ້ນຳຢ່າງໃກ້ຊິດຕິດແທດ ຈາກການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ທີ່ໄດ້ເອົາໃຈໃສ່ຊຸກຍູ້ຊີ້ນຳໃນວຽກງານດ້ານຕ່າງໆ ຈຶ່ງເຮັດໃຫ້ໂຄງການກໍ່ສ້າງສຳເລັດຕາມຄາດໝາຍ. ພິເສດແມ່ນໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກການນຳອົງການປົກຄອງ ແລະ ພໍ່ແມ່ປະຊາຊົນເມືອງປາກງື່ມເປັນຢ່າງດີ. ຫ້ອງການແຫ່ງນີ້ໄດ້ຮັບການອະນຸມັດເນື້ອທີ່ດິນຈາກເຈົ້າເມືອງປາກງື່ມ ຕັ້ງຢູ່ບ້ານນາຊອນ ຈຳນວນໜຶ່ງຕອນ, ມີເນື້ອທີ່ທັງເບິດ 19,680 ຕາແມັດ, ຕິດກັບຖະໜົນ 13 ໃຕ້. ເມື່ອໄດ້ຮັບສິດນຳໃຊ້, ຄະນະກອງຈຶ່ງໄດ້ນຳສະເໜີຂັ້ນເທິງ ເພື່ອຂໍອະນຸມັດດຳເນີນການກໍ່ສ້າງຕາມຂັ້ນຕອນຢ່າງຄົບຖ້ວນ, ໂດຍໄດ້ເລີ່ມລົງມືກໍ່ສ້າງແຕ່ເດືອນມັງກອນ 2025 ແລະ ໄດ້ສຳເລັດ 100% ໃນເດືອນມີນາ 2025. ອາຄານຫ້ອງການແຫ່ງນີ້ມີເນື້ອທີ່ທັງເບິດ 1,380 ຕາແມັດ, ປະກອບມີຫ້ອງການເຮັດວຽກຂອງພະນັກງານ, ຫ້ອງປະຊຸມ, ຫ້ອງເກັບກຳຂໍ້ມູນ, ຫ້ອງການບໍລິການ ແລະ ຫ້ອງລໍຖ້າຂອງແຂກ, ຫ້ອງການອາກອນ, ຫ້ອງການຄັງເງິນ, ຫ້ອງການຊັບສິນນະຄອນຫຼວງວຽງຈັນ, ຫ້ອງຕຳຫຼວດຕິດປ້າຍ, ຫ້ອງນ້ຳສຳລັບພະນັກງານ ແລະ ແຂກ, ລວມມູນຄ່າການກໍ່ສ້າງອາຄານ 4.25 ຕື້ກີບ, ມີເສັ້ນທາງເພື່ອເຂົ້າກວດກາເຕັກນິກສອງຊ່ອງ, ໃນເບື້ອງຕົ້ນແມ່ນຈະໄດ້ເປີດນຳໃຊ້ກ່ອນໜຶ່ງຊ່ອງ, ເຊິ່ງໄດ້ປະກອບເຄື່ອງກວດກາເຕັກນິກທີ່ທັນສະໄໝສຳເລັດແລ້ວ, ສາມາດໃຫ້ບໍລິການລົດເບົາ, ລົດບັນທຸກ ແລະ ລົດໂດຍສານ. ໃນນັ້ນປະກອບມີເຄື່ອງກວດກາສຽງ, ຄວັນ, ລະບົບໄຟ, ແສງສະຫວ່າງ, ລະບົບເບກ, ຊ່ວງລ່າງ ແລະ ສູນລໍ້. ອຸປະກອນປະກອບເຂົ້າຢູ່ໃນສູນແຫ່ງນີ້ ລ້ວນແຕ່ເປັນເຄື່ອງທີ່ທັນສະໄໝ ແລະ ໄດ້ມາດຕະຖານສາກົນ, ລວມມູນຄ່າຊຸດເຄື່ອງດັ່ງກ່າວ 267,660 ໂດລາ. ນອກຈາກນີ້, ພວກເຮົາຍັງໄດ້ປະກອບເຄື່ອງອຸປະກອນຮັບໃຊ້ຫ້ອງການ ເພື່ອອຳນວຍຄວາມສະດວກໃຫ້ກັບພະນັກງານທີ່ປະຕິບັດໜ້າທີ່ຢ່າງພຽງພໍ. ກອງຄຸ້ມຄອງພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມແຫ່ງນີ້ ເປັນສາຂາທີສີ່ ເຊິ່ງສາມາດຮອງຮັບພໍ່ແມ່ປະຊາຊົນທີ່ຈະມາໃຊ້ບໍລິການໄດ້ສະດວກສະບາຍ, ໂດຍສະເພາະແມ່ນເຂດເມືອງປາກງື່ມ ແລະ ເຂດເມືອງຂອງແຂວງທີ່ມີຊາຍແດນຕິດກັນ. ປັດຈຸບັນເຫັນວ່າວຽກງານທັງໝົດໄດ້ສຳເລັດ ແລະ ມີຄວາມພ້ອມເພື່ອໃຫ້ການບໍລິການເປັນທີ່ຮຽບຮ້ອຍ. ທາງຄະນະພັກ, ຄະນະນຳພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງໄດ້ອະນຸມັດໃຫ້ກອງຄຸ້ມຄອງພາຫະນະ ແລະ ການຂັບຂີ່ກະກຽມເປີດບໍລິການໃນເດືອນພຶດສະພາ 2025 ເປັນຕົ້ນໄປ.